ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນໝົດສູ່ໝູ່ສູ່ຄົນ. ມື້ນີ້ກໍມາພົບມາພໍ້ກັບນ້ອງສົມໃຈຄືເກົ່າ. ມື້ນີ້ນ້ອງໃຈຈະມາແຈ້ງພີ່ນ້ອງອີກຄັ້ງເນາະພີ່ນ້ອງ. ແຈ້ງພີ່ນ້ອງ ນ້ອງໃຈກໍເອົາເງິນເດືອນອີກຄັ້ງເນາະພີ່ນ້ອງ. ອັນນີ້ເປັນຄັ້ງທີສອງເນາະພີ່ນ້ອງ. ຄັ້ງນັ້ນນ້ອງໃຈໄດ້ 700,000 ປາຍເນາະພີ່ນ້ອງເນາະ. ເອີຍ ເອົາໄວ້ດີໆເນາະພີ່ນ້ອງເນາະ. ຄັ້ງນີ້ປະມານ 600,000 ປາຍແລ້ວເນາະພີ່ນ້ອງ. ຄັ້ງນັ້ນກໍເຮົາກໍຊື້ເຂົ້າແລ້ວພີ່ນ້ອງເອີຍ ກະສອບໜຶ່ງພີ່ນ້ອງເນາະ. ກໍຊື້ເຂົ້າໄປກະສອບໜຶ່ງນີ້ແຫຼະ. ກໍໄປກິນ ເຮີ້ຍ ຕາຍເລີຍພີ່ນ້ອງນະ ພີ່ນ້ອງ. ນີ້ເອົາໄປກ່ອນເນາະພີ່ນ້ອງ ນີ້ແຫຼະ ໃກ້ຊິໝົດແລ້ວເນາະພີ່ນ້ອງ 100,000 ປາຍເນາະພີ່ນ້ອງ. ເຮົາຊື້ເນາະພີ່ນ້ອງ ຢູ່ທາງນັ້ນກໍໝົດເລີຍເງິນພີ່ນ້ອງ ຈັກບໍ່ໄດ້ຫຍັງເລີຍ. ແລ້ວກໍທາງນີ້ບາງທີກໍຊື້ເຂົ້າອີກຄັ້ງເນາະພີ່ນ້ອງ. ນ້ຳໃຈເຂົ້າກໍໃກ້ຊິໝົດແລ້ວພີ່ນ້ອງ. ອັນນີ້ກໍເປັນເງິນເຮົາເນາະພີ່ນ້ອງ. ນີ້ພີ່ນ້ອງ ມາລອບນີ້ເປັນໃບ 50,000 ນະພີ່ນ້ອງ ບໍ່ມີແລ້ວໃບແສນ ໃບແສນພີ່ນ້ອງ. ເອົາເງິນຕະກີ້ນີ້ຝົນຕົກເລີຍພີ່ນ້ອງເອີຍ. ຂໍອະນຸຍາດສະບັດຜົມໜ້ອຍໜຶ່ງພີ່ນ້ອງ ແມ່ນພີ່ນ້ອງເດີ. ນ້ອງໃຈກໍວ່າຊິຕັດຜົມນຳພີ່ນ້ອງ ແຕ່ເງິນມັນບໍ່ພໍເນາະພີ່ນ້ອງ. ວ່າຊື້ເສື້ອເງິນກໍບໍ່ພໍ ຊື້ເຂົ້າກິນກ່ອນພີ່ນ້ອງ. ນີ້ແຫຼະເນາະພີ່ນ້ອງ ນີ້ 100,000 ເນາະພີ່ນ້ອງເນາະ 200,000 ເນາະພີ່ນ້ອງ 300,000 ເນາະພີ່ນ້ອງ. ນັບຊ່ວຍກັນເດີພີ່ນ້ອງ ນ້ຳໃຈລົງພີ່ນ້ອງ 400,000 ເນາະພີ່ນ້ອງເນາະ 500,000 600,000 ເນາະພີ່ນ້ອງ. ພໍດີ 700,000 ພໍດີເລີຍພີ່ນ້ອງ 700,000 ຖ້ວນເລີຍເນາະພີ່ນ້ອງ. ຄັນສຳລັບເຮັດງານຄັ້ງນີ້ພີ່ນ້ອງ 700,000 ເນາະພີ່ນ້ອງ 700,000 ປາຍ ບໍ່ແມ່ນ 700,000 ປາຍແລ້ວພີ່ນ້ອງ 700,000 ຖ້ວນເລີຍເນາະພີ່ນ້ອງເນາະ. ນີ້ແຫຼະຄືວັນທີ່ນ້ຳໃຈເຮັດວຽກໜັກເນາະພີ່ນ້ອງ ຕົກແຕ່ງໃສ່ລົດເນາະພີ່ນ້ອງ ກໍໄດ້ສ່ຳນີ້ ໄດ້ສ່ຳນີ້ກໍພໍແລ້ວເນາະພີ່ນ້ອງ. ເງິນສະໄໝນີ້ ຊ່ວງນີ້ເງິນນະ ຊື້ຫຍັງກໍແພງໝົດເນາະພີ່ນ້ອງ ຫຍັງກໍແພງ ຫຍັງກໍແພງ. ຊ່ວງນີ້ກໍນ້ຳໃຈ ເປັນເວົ້າໜຶ່ງເລີຍ ເປັນເວົ້າໜຶ່ງ ຊ່ວງນີ້ກໍນ້ຳໃຈຢູ່ຄົນດຽວເນາະພີ່ນ້ອງ ຢູ່ກັບນ້ອງໆ ເຖົ້າເລນ ເຖົ້າເລນ ສ່ຳນັ້ນແຫຼະ. ແລ້ວກໍນ້ອງໃຈ ແມ່ນ້ຳໃຈໄປບ້ານສະແກງເນາະພີ່ນ້ອງ ຢູ່ປະມານ 2 ອາທິດປາຍແລ້ວເນາະພີ່ນ້ອງ ບໍ່ມີອາຫານກິນພີ່ນ້ອງ ມີແຕ່ຄົນຂີ້ຄ້ານເນາະພີ່ນ້ອງເນາະ. ກໍຫາກິນ ກິນໝີ່ ກິນໜໍ່ໄມ້ ຄັນນ້ອງໃບຢູ່ເຮືອນນີ້ ມີອາຫານໄດ້ໝົດ ແຕ່ນ້ຳໃຈຢູ່ເຮືອນຂີ້ຄ້ານໜ້ອຍໜຶ່ງ. ຕ້ອງຂໍໂທດຂໍອະໄພເດີພີ່ນ້ອງ ທີ່ແບບສຽງລົບກວນຫຍັງ ກໍຕ້ອງຂໍໂທດຂໍອະໄພພີ່ນ້ອງໝົດສູ່ໝູ່ສູ່ຄົນ. ມື້ນີ້ກໍໄດ້ເງິນຄືເກົ່າເນາະພີ່ນ້ອງເນາະ. ບາງທີກໍບໍ່ໄດ້ເຮັດແລ້ວວຽກເນາະພີ່ນ້ອງ ພໍດີມັນໝົດແລ້ວນະພີ່ນ້ອງເນາະ ມັນໝົດລົດເຮົາແລ້ວເນາະພີ່ນ້ອງ. ແມ່ນໝົດລົດເຮົາພີ່ນ້ອງ ບໍ່ແມ່ນລົດເຮົາເດີພີ່ນ້ອງ ລົດບໍລິສັດເພິ່ນເນາະພີ່ນ້ອງ. ແປ້ງເພິ່ນໝົດແລ້ວເນາະພີ່ນ້ອງ ແປ້ງມັນນະ ຂີ້ ບໍ່ແມ່ນແປ້ງມັນເນາະພີ່ນ້ອງ ຂີ້ມັນນັ້ນແຫຼະ ປະມານ 40 ປາຍໂລນີ້ແຫຼະພີ່ນ້ອງ ບໍ່ຮອດ 50 ເນາະພີ່ນ້ອງເນາະ. ນ້ອງໃຈຈຶ່ງຍົກໄດ້ເນາະພີ່ນ້ອງ ໄດ້ 700,000 ເນາະພີ່ນ້ອງເນາະ. ໂອ້ ພີ່ນ້ອງ ສ່ຳນີ້ກໍດີໃຈເນາະພີ່ນ້ອງເນາະ. ອັນນີ້ກໍຄັ້ງແລກຫາເງິນຊື້ເຂົ້າເນາະພີ່ນ້ອງ ບໍ່ແມ່ນແຫຼະ ບໍ່ແມ່ນຄັ້ງແລກແລ້ວພີ່ນ້ອງເອີຍ ຕ້ອງຂໍໂທດຂໍອະໄພເນາະພີ່ນ້ອງ ບໍ່ແມ່ນຄັ້ງແລກເນາະພີ່ນ້ອງ. ຄັ້ງແລກທີ່ໄດ້ເງິນຫຼາຍເນາະພີ່ນ້ອງ ຫາເງິນທີ່ໄດ້ເງິນຫຼາຍພີ່ນ້ອງ. ແຕ່ດົນນະຫາເງິນປະມານ 50,000 50,000 ແລ້ວກໍຊື້ເຂົ້າ ອັນນີ້ໄດ້ 600,000 ເນາະພີ່ນ້ອງ ໄດ້ເປົາໜຶ່ງເລີຍ ບໍ່ແມ່ນເປັນໂລ ຕອນນັ້ນຍັງຂາຍເປັນ ຍັງຊື້ເປັນໂລນະພີ່ນ້ອງ. ພີ່ນ້ອງເອີຍ ກໍພູມໃຈນຳເນາະພີ່ນ້ອງ. ກໍເອົາພີ່ນ້ອງ ຄລິບນ້ຳໃຈກໍຂໍລາໄປກ່ອນເນາະພີ່ນ້ອງ ຖ້າໃຜຊອບກໍນ້ຳໃຈກໍຂໍໃຫ້ພີ່ນ້ອງຕິດຕາມທາງຊ່ອງໂປລິນ Channel ຄືເກົ່າພີ່ນ້ອງ. ນ້ຳໃຈກໍຕ້ອງຂໍໂທດຂໍອະໄພພີ່ນ້ອງຫຼາຍໆເດີພີ່ນ້ອງເນາະ ໂທລະສັບນ້ຳໃຈກໍຕາຍອີຊີອີກຄັ້ງພີ່ນ້ອງ ຕາຍຄືເກົ່າ ບໍ່ໄດ້ແປງແລ້ວພີ່ນ້ອງ. ເງິນນີ້ກໍວ່າຊິແປງຊື້ເຂົ້າກ່ອນ ປະນີ້ແຫຼະພີ່ນ້ອງ ບໍ່ໄດ້ຫຼິ້ນເລີຍພີ່ນ້ອງ. ນີ້ກໍຖ່າຍຄລິບແລ້ວກໍສົ່ງເຄື່ອງນ້ອງອັນນີ້ແຫຼະ ນ້ອງໃບນີ້ແຫຼະພີ່ນ້ອງເອີຍ. ກໍບໍ່ເປັນຫຍັງເນາະພີ່ນ້ອງເນາະ ດຽວມັນຕາຍກົ້ນ ດຽວມັນຕາຍຫຍັງ ໂອ້ ຍາກຍາກ ຂະຫຍັບຂະຫຍັບມັນດົນນະພີ່ນ້ອງ. ຈະລ້າງເຮົາເອີຍ ນ້ອງໆເພິ່ນດື້ແຮງເລີຍ ຢູ່ກັບນ້ອງໆເພິ່ນ ພີ່ນ້ອງເອີຍ ບໍ່ໄຫວ ບໍ່ໄຫວ ດື້ແຮງ ບໍ່ໄຫວ ບໍ່ໄຫວ ດື້ແຮງ. ເອົາ ພີ່ນ້ອງ ກໍກິນນ້ຳໃຈຂໍລາໄປກ່ອນນະ ສະບາຍດີພີ່ນ້ອງ.